ສະບາຍດີ. ມື້ນີ້ນະ ແອດມິນກໍຊິມາແນະນຳກ່ຽວກັບວິທີການສະໝັກໃຊ້ງານ Mastercard. ກ່ອນອື່ນທີ່ເຮົາຈະໄປໃຊ້ງານເນາະ ເຮົາກໍຕ້ອງຮູ້ກ່ອນນະວ່າ Mastercard ມັນແມ່ນຫຍັງ ແລ້ວກໍໃຊ້ເພື່ອຫຍັງແດ່ເນາະ. ບັດ Mastercard ຈະເປັນບັດສາກົນເນາະ ອີກປະເພດໜຶ່ງ ທີ່ເຈົ້າຂອງເພິ່ນຕັ້ງຊື່ເປັນ Mastercard. ໂດຍບັດນີ້ຈະສາມາດໃຊ້ໃນການຊຳລະຄ່າອອນລາຍຕ່າງໆເນາະ. ໂດຍປົກກະຕິບັດ Mastercard ຈະເປັນບັດແຂງ ລັກສະນະຄ້າຍຄືກັບບັດ ATM ເນາະ, ແຕ່ວ່າທະນາຄານການຄ້ານະ ກໍໄດ້ພັດທະນາບັດນີ້ມາໃສ່ໃນໂທລະສັບ ກໍຄືໃນແອັບຂອງທະນາຄານການຄ້າ BCEL One ນີ້ເນາະ ແລະ ເຮົາສາມາດທີ່ຈະສ້າງບັດຢູ່ໃນແອັບນີ້ໄດ້ເລີຍເນາະ. ແລ້ວມາເບິ່ງນຳກັນເນາະວ່າວິທີການສ້າງຈະສ້າງແນວໃດແດ່ເນາະ. ແຕ່ກ່ອນອື່ນທີ່ເຮົາຈະສ້າງໄດ້ ເຮົາກໍຕ້ອງມີບັນຊີຂອງທະນາຄານການຄ້າກ່ອນເນາະ. ເລີ່ມແລ້ວເນາະ, ໃຫ້ລັອກອິນມາໃນບັນຊີທະນາຄານຂອງເຮົາກ່ອນເນາະ. ຫຼັງຈາກນັ້ນໃຫ້ເບິ່ງທີ່ຊ້າຍມືລຸ່ມນີ້ເນາະ, ກໍຈະເຫັນຄຳວ່າສະໝັກ Mastercard ນີ້ເນາະ, ໃຫ້ກົດເຂົ້າໄປ. ແລ້ວແນະນຳໃຫ້ພະຍາຍາມອ່ານນີ້ເນາະ ເລື່ອງເງື່ອນໄຂຕ່າງໆຂອງການນຳໃຊ້ບັດນີ້ເນາະ. ແລ້ວຫຼັງຈາກເຮົາອ່ານໝົດເນາະ ໃຫ້ຕິກຕົວວ່າຍອມຮັບເນາະ ແລ້ວກໍກົດຕໍ່ໄປ ຕໍ່ໄປອີກເນາະ. ແລ້ວໃຫ້ເລືອກບັນຊີເນາະ, ຈະເລືອກເປັນບັນຊີເງິນໂດລາເນາະ ແລ້ວກົດຢືນຢັນ. ແລ້ວຂັ້ນຕອນນີ້ເນາະ ມາຕອບຄຳຖາມເນາະ ທີ່ເຮົາໄດ້ຕອບໄປໃນເວລາທີ່ເຮົາຕັ້ງແອັບ BCEL One ເນາະ. ຫຼັງຈາກຕອບແລ້ວເນາະ ໃຫ້ເຮົາກົດອອກບັດ Mastercard Virtual ເນາະ. ຖືວ່າສ້າງບັດສຳເລັດຮຽບຮ້ອຍເນາະ. ເຮົາກໍຈະໄດ້ຮັບເລກບັດນີ້ເນາະ ຈຳນວນ 16 ຕົວເລກ ແລ້ວກໍວັນເດືອນປີໝົດອາຍຸ ແລ້ວກໍລະຫັດລັບນີ້ເນາະ. ຫຼັງຈາກສ້າງສຳເລັດແລ້ວ ເຮົາສາມາດນຳເອົາບັດນີ້ເນາະ ໄປໃຊ້ງານໄດ້ເລີຍເນາະ.